ລາຄາຄຳຮູບປະພັນບ້ານເຮົາມື້ນີ້ປັບຂຶ້ນເລັກນ້ອຍ, ຫຼັງຈາກວານນີ້ລົງຕ່ຳສຸດເກືອບສູ່ລະດັບ 42 ລ້ານກີບຕໍ່ບາດ, ຂະນະທີ່ລາຄາຄຳຕະຫຼາດໂລກໃນວັນພຸດທີ 5 ພະຈິກ ພັດປັບຂຶ້ນ, ແຕ່ຍັງຢູ່ຕ່ຳກວ່າລະດັບ 4000 ໂດລາຕໍ່ອອນຊ໌, ເນື່ອງຈາກນັກລົງທຶນຫຼີກລ່ຽງສິນຊັບສ່ຽງ, ເຖິງວ່າຂໍ້ມູນການຈ້າງງານພາກເອກະຊົນຂອງສະຫະລັດຈະອອກມາດີກວ່າທີ່ຄາດໄວ້. ລາຄາຄຳຕະຫຼາດ Spot Gold ເພີ່ມຂຶ້ນ 1.3% ທີ່ລະດັບ 3983 ໂດລາຕໍ່ອອນຊ໌, ຂະນະທີ່ຕະຫຼາດສັນຍາຊື້ຂາຍລ່ວງໜ້າ Gold Future ງວດສົ່ງມອບເດືອນທັນວາເພີ່ມຂຶ້ນ 0.8% ປິດທີ່ 3992 ໂດລາ. ການຈ້າງງານພາກເອກະຊົນຂອງສະຫະລັດເພີ່ມຂຶ້ນ 42,000 ຕຳແໜ່ງໃນເດືອນຜ່ານມາ, ສູງກວ່ານັກວິເຄາະຄາດໄວ້, ເຊິ່ງຊີ້ໃຫ້ເຫັນວ່າໂອກາດທີ່ທະນາຄານກາງສະຫະລັດຈະຫຼຸດອັດຕາດອກເບ້ຍມີໜ້ອຍລົງ ແລະ ອາດເຮັດໃຫ້ອັດຕາດອກເບ້ຍຢູ່ໃນລະດັບສູງຕໍ່ໄປ. ລາຄາຄຳເພີ່ມຂຶ້ນ 53% ໃນປີນີ້, ໄດ້ຫຼຸດລົງຫຼາຍກວ່າ 9% ຈາກລະດັບສູງສຸດເປັນປະຫວັດການທີ່ສ້າງສະຖິຕິໄວ້ໃນວັນທີ 20 ຕຸລາຜ່ານມາ. ລາຄາຄຳກຳລັງສູນເສຍຄວາມຮ້ອນແຮງບາງສ່ວນ, ຂະນະທີ່ຍັງສະທ້ອນຄວາມກັງວົນກ່ຽວກັບອິດສະຫຼະພາບຂອງເຟດ, ລວມເຖິງຄວາມເປັນໄປໄດ້ຂອງພາວະເງິນເຟີ້ສູງ ແລະ ເສດຖະກິດຖົດຖອຍ. ຂະນະທີ່ລາຄາຄຳຮູບປະພັນບ້ານເຮົາ ອ້າງອີງຮ້ານຄຳພູວົງ ເປີດຕະຫຼາດວັນທີ 6 ພະຈິກ ປັບຂຶ້ນ 110,000 ກີບ ມາຢູ່ທີ່ 43,139,000 ກີບຕໍ່ 1 ບາດ. ຢ່າງໃດກໍຕາມ, ລາຄາຖືວ່າຍັງຕ່ຳກວ່າການເປີດຕະຫຼາດໃນວັນຈັນທີ 3 ພະຈິກ, ເຊິ່ງລາຄາຢູ່ທີ່ 43,509,000 ກີບ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ, ແຈກເງິນສົດທຸກມື້, ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.